ຜູ້ນຳທີ່ດີຕ້ອງເປັນຜູ້ນຳທີ່ສາມາດສ້າງຜູ້ຕາມໄດ້. ຜູ້ນຳທີ່ຍິ່ງໃຫຍ່ຕ້ອງເປັນຜູ້ນຳທີ່ສາມາດສ້າງຜູ້ນຳລຸ້ນຕໍ່ໆໄປໄດ້. ຜູ້ນຳຕ້ອງມີຄວາມກ້າທີ່ຈະປ່ຽນແປງ, ບຸກເບີກ ແລະ ແຕກຕ່າງ. ຜູ້ນຳຍິ່ງສູງເທົ່າໃດຍິ່ງຕ້ອງຖະໜອມຖ່ອມຕົວ, ຍິ່ງສູງເທົ່າໃດຍິ່ງຕ້ອງເປີດໃຈຮັບຟັງຄຳຄິດເຫັນທີ່ແຕກຕ່າງຈາກຜູ້ອື່ນ, ຍິ່ງສູງເທົ່າໃດຍິ່ງຕ້ອງເປັນຄົນທີ່ມັກຮຽນຮູ້ສິ່ງໃໝ່ໆຕະຫຼອດຊີວິດນັ້ນເອງ. ຕອນນີ້ຄູເຊັງກຳລັງຍົກສູງສະພາວະການເປັນຜູ້ນຳ, ເຊິ່ງວ່າຮຽນຮູ້ຈາກທ່ານ ຈອນ ຊີ ແມັກເວວ, ເພິ່ນສ້າງສະຖາບັນແມັກເວວ ລີເດີຊິບ ທີ່ວ່າພັດທະນາຜູ້ນຳຫຼາຍກວ່າ 50,000 ຄົນ ພາຍໃນ 167 ປະເທດທົ່ວໂລກ. ຄູເຊັງໄດ້ຮຽນຫຼາຍໆກົດ. ມື້ນີ້ຄູເຊັງຈະຂໍແບ່ງປັນກົດຂອງຄວາມສຳເລັດໃນການເປັນຜູ້ນຳ, ນັ້ນກໍຄື The Law of Awareness ກໍຄືກົດຂອງການຕື່ນຮູ້ນັ້ນເອງ, ເຊິ່ງວ່າມີຢູ່ສາມຂໍ້ຫຼັກໆ. ໜຶ່ງ, ເຮົາຕ້ອງຮູ້ໃນຈຸດອ່ອນຂອງເຮົາ. ເວລາທີ່ເຮົາຈະປະສົບຜົນສຳເລັດໃດໜຶ່ງນັ້ນ, ເຮົາຕ້ອງຮູ້ທັງຈຸດອ່ອນ, ຈຸດແຂງ ແລະ ຮູ້ຫຼາຍໆດ້ານ. ແຕ່ເຮົາຕ້ອງໃຊ້ເວລາພຽງແຕ່ 5% ຂອງ 24 ຊົ່ວໂມງນັ້ນ, 5% ເທົ່ານັ້ນ ຮູ້ວ່າຈຸດອ່ອນຂອງເຮົາແມ່ນຫຍັງ. ເຮົາມາວິເຄາະ, ມາຄິດຄັກໆວ່າຈຸດອ່ອນຂອງເຮົາແມ່ນຫຍັງ, ແລ້ວບໍ່ຕ້ອງໄປພັດທະນາມັນເຕັມທີ່. ໝາຍຄວາມວ່າໃຊ້ເວລາຮູ້ຈຸດອ່ອນ 5% ແລ້ວອີກ 95% ນັ້ນ ຂໍຮ້ອງໃຫ້ຄົນອື່ນເຮັດໃຫ້ເຮົາ ຫຼືວ່າຂໍຮ້ອງໃຫ້ຜູ້ຊ່ຽວຊານ ຫຼືວ່າຄົນອື່ນມາອັດຈຸດອ່ອນເຮົານັ້ນເອງ. ສອງ ກໍຄືຮູ້ຈຸດແຂງຂອງເຮົາ. ເຮົາຕ້ອງໃຊ້ເວລາ 95% ຂອງ 24 ຊົ່ວໂມງທຸກໆມື້ມາພັດທະນາຈຸດແຂງ. ເວລາທີ່ຖ້າເຮົາເກັ່ງພາສາອັງກິດແລ້ວ ກໍຍິ່ງຮຽນພາສາອັງກິດໃຫ້ເກັ່ງຂຶ້ນໄປ. ຖ້າເຮົາຮຽນພາສາຍີ່ປຸ່ນແລ້ວ ກໍຕ້ອງຮຽນພາສາຍີ່ປຸ່ນໃຫ້ເກັ່ງຂຶ້ນໄປ. ບໍ່ວ່າຈະຝຶກຝົນການເວົ້າກໍດີ, ຝຶກຝົນສະພາວະການເປັນຜູ້ນຳ, ເວົ້າຢູ່ຕໍ່ໜ້າເທິງເວທີກໍດີ ຫຼືວ່າເວົ້າຈູງໃຈກໍດີ. ຖ້າເຮົາເກັ່ງທາງດ້ານການຂຽນໂຄດດິ້ງໂປຣແກຣມຄອມພິວເຕີ, ເຮົາກໍຕ້ອງໃຊ້ເວລາໃນການຮຽນຮູ້ ແລະ ພັດທະນາຕໍ່ຍອດ, ສ້າງໂຄງການ, ເຮັດສິ່ງໃຫຍ່ໆໃຫ້ມັນເກັ່ງກ່ອນເກົ່ານັ້ນເອງ. ໝາຍຄວາມວ່າໃຊ້ເວລາ 95% ໃນການພັດທະນາຈຸດແຂງຂອງເຮົາ. ແລະ ຂໍ້ທີສາມ ກໍຄືເຮົາຕ້ອງຮູ້ວ່າຕອນນີ້ສະພາວະອາລົມເຮົາເປັນແນວໃດ. ເວລາທີ່ເຮົາຖືກຄົນອື່ນເວົ້າໃຫ້ເຮົາ, ເຮົາຕ້ອງຮູ້, ຕື່ນຮູ້ວ່າຕອນນີ້ເຮົາກຳລັງໃຈຮ້າຍຢູ່ໃດ໋. ເວລາທີ່ເຮົາເຂົ້າປ່າຄົນດຽວຕອນກາງຄືນ ເວລາ 2 ໂມງ, ເຮົາກໍຮູ້ວ່າຕອນນີ້ເຮົາກຳລັງຢ້ານຢູ່ໃດ໋. ຫຼືວ່າເວລາເຮົາໄປທ່ອງທ່ຽວມີຄວາມສຸກ, ເຮົາຕ້ອງຮູ້ວ່າຕອນນີ້ເຮົາກຳລັງມີຄວາມສຸກ. ເຮົາຕ້ອງຕື່ນຮູ້ໃນສະພາວະອາລົມຂອງເຮົາວ່າເຮົາເປັນຫຍັງ, ຮູ້ສຶກແນວໃດໃນຂະນະນັ້ນ. ນີ້ກໍຄືສາມການຕື່ນຮູ້, ນັ້ນກໍຄື The Law of Awareness. ເພາະຄູເຊັງເຊື່ອໝັ້ນສະເໝີວ່າ ຜູ້ນຳທີ່ຍິ່ງໃຫຍ່ຕ້ອງເປັນຜູ້ນຳທີ່ສາມາດສ້າງຜູ້ນຳລຸ້ນຕໍ່ໆໄປໄດ້. ຂໍຂອບໃຈ.